ຄົນທີ່ເຮົາຊ່ອຍເຫຼືອໄປນະ. ນີ້ລະຄຸນນະພີ່ນ້ອງເນາະ ເຮົາກໍບໍ່ໄດ້ໄດ້ຫຍັງ ສິ່ງຕອບແທນອີ່ຫຍັງເນາະ ບໍ່ໄດ້ໄດ້ຫຍັງນະ ກັບແທນມາເນາະ. ເດີນອຸດສ່າໄປຊ່ອຍເຫຼືອ ຢາກໃຫ້ພໍຢູ່ພໍກິນ ຢາກໃຫ້ບັນເທົາ ບໍ່ໃຫ້ມີຄວາມທຸກເນາະ. ຄືວ່າຄັນບໍ່ມີຄົນນີ້ ຈັກວ່າຖືກບ່າວຕຽງທອງຖືກຕີພຸ້ນແຫຼະພີ່ນ້ອງເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນນະ. ກະຫຼັງຈາກໄດ້ເຫັນຄລິບວິດີໂອຂອງບ່າວຕຽງທອງ Channel ເນາະ ນີ້ກໍຂໍອະນຸຍາດມາເວົ້າເລັກນ້ອຍເນາະ ເຕືອນສາຍບຸນທັງຫຼາຍ ແລະກະທໍ້ເນາະ ວ່າວິຖີຊີວິດຄົນໄທບ້ານ ກະເນື່ອງຈາກກະໄດ້ຊ່ອຍເຫຼືອພີ່ນ້ອງກະຫຼາຍຄູ່ຫຼາຍຄົນເນາະ ກະຫຼາຍຄົນເຕີບແລ້ວພີ່ນ້ອງ ເຖິງຊ່ອງນ້ອຍໆນີ້ກະເນາະ ແຕ່ມາເຫັນຄລິບແລ້ວພີ່ນ້ອງ ຄົນທີ່ເຮົາຊ່ອຍເຫຼືອໄປນະ ນີ້ລະຄຸນນະພີ່ນ້ອງເນາະ ເຮົາກໍບໍ່ໄດ້ໄດ້ຫຍັງ ສິ່ງຕອບແທນອີ່ຫຍັງເນາະ ບໍ່ໄດ້ໄດ້ຫຍັງນະ ກັບແທນມາເນາະ. ເດີນອຸດສ່າໄປຊ່ອຍເຫຼືອ ຢາກໃຫ້ພໍຢູ່ພໍກິນ ຢາກໃຫ້ບັນເທົາ ບໍ່ໃຫ້ມີຄວາມທຸກເນາະ ຄືເວົ້າແຫຼະ ເຮັດນັ້ນເຮັດນີ້ ບໍ່ວ່າຊິຢູ່ເຄີຢູ່ໄກ ກໍໄປຮອດນຳເຄື່ອງຂອງ ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີເອົາມາໃຫ້ແຫຼະເນາະ. ມາເຫັນແລ້ວກໍ ໂອ້ຍ ຫົດຫູ່ໃຈພີ່ນ້ອງ ທໍ້ເນາະ. ຊ່ອງນ້ອຍໆ ຄືບ່າວວິຖີຊີວິດຄົນໄທບ້ານນີ້ພີ່ນ້ອງ ເລີກກະຝາກເປັນກຳລັງໃຈໃຫ້ແດ່ເນາະ. ມາເຫັນ ໂອ້ ຄັນບໍ່ມີຄົນນີ້ ຈັກວ່າຖືກບ່າວຕຽງທອງຖືກຕີພຸ້ນແຫຼະພີ່ນ້ອງເນາະ. ບ່າວອີ່ຫຍັງ ບ່າວໄລ່ ບ່າວຫຍັງນີ້ເນາະ ຂໍເອີ່ຍຊື່ຊະພີ່ນ້ອງເນາະ. ມາເຫັນກໍ ໂອ້ຍ ຈັກຊິແກ້ໄຂຈັ່ງໃດນຳ ເປັນບັນຫາໃຫຍ່ເດ້ພີ່ນ້ອງເນາະ. ສາຍບຸນທັງຫຼາຍ ມີສະຕິລະມັດລະວັງພີ່ນ້ອງເອີຍ. ບ່າວຄົນໄທບ້ານແຮ່ງແຕ່ໄປຜູ້ດຽວຊ້ຳ ໄປທາງໃດກະ ເນື່ອງຈາກວ່າເຮັດງານໄປນຳເນາະ. ມາເຫັນແລ້ວ ໂອ້ຍ ຫຍຸ້ງຍາກພີ່ນ້ອງ. ມື້ນີ້ກໍບັນຍາກາດຄຶ້ມໆແດ່ຈັກໜ້ອຍເນາະ. ເວົ້າເຖິງສາຍບຸນທັງຫຼາຍພີ່ນ້ອງໃນເລີກະ ຄືເຫັນນັ້ນແຫຼະ ມາເຈີແບບນີ້ແລ້ວ ໂອ້ຍ ຫົດຫູ່ໃຈພີ່ນ້ອງເນາະ. ບາງຄັ້ງບາງຄາວກໍຖືກເວົ້າຫຼາຍອັນຫຼາຍຢ່າງ ໄປຖ່າຍຫັ້ນຖ່າຍນີ້ຫຼາຍໝ່ອງຫຼາຍບ່ອນເນາະ. ຢ້ານວ່າເຂົາຊິບໍ່ເຂົ້າໃຈເນາະ ຕ້ອງໄດ້ອະທິບາຍລະອຽດຄືເວົ້າຫັ້ນແຫຼະ. ແຕ່ກະບໍ່ທັນເຄີຍພໍ້ຈັກເທື່ອດອກ ອັນນີ້ກໍໄດ້ເນາະ. ມີແຕ່ຜູ້ຢາກໃຫ້ຖ່າຍ ຢາກໃຫ້ຊ່ອຍເຫຼືອແຫຼະ ຜູ້ທຸກຍາກອີ່ຫຼີ ຊ່ອຍກໍຊ່ອຍຄົນທີ່ທຸກອີ່ຫຼີເນາະ ຄົນທີ່ບໍ່ມີໂອກາດ ຄົນທີ່ດ້ອຍໂອກາດພີ່ນ້ອງເອີຍ. ການຊ່ອຍກໍໄດ້ເນາະ ບໍ່ແມ່ນຊິວ່າໄປສູບຢາມ້າບໍ ໄປສັງເຮັດແນວທີ່ບໍ່ດີເນາະ. ຖ້າເຮົາໄປສົ່ງເສີມແບບນັ້ນ ມັນແຮ່ງເຮັດໃຫ້ເຂົາໄດ້ບຶ້ງພີ່ນ້ອງ ບໍ່ໜ້າສົ່ງເສີມໄປປານນັ້ນ ທາງສາຍບຸນເນາະ. ຕ້ອງສົ່ງເສີມໄປທາງທີ່ດີ. ເຂົາບໍ່ມີໂອກາດ ຄົນດ້ອຍໂອກາດເນາະ ຢູ່ໃນຊົນນະບົດແທ້ໆ ບ່ອນທີ່ບໍ່ໄດ້ບໍ່ມີອີ່ຫຼີເນາະ ຂາດລາຍໄດ້ ບໍ່ມີລາຍໄດ້ໃນເຮືອນເນາະ ລາຍໄດ້ໜ້ອຍ ບໍ່ໄດ້ບໍ່ມີອີ່ຫຼີພີ່ນ້ອງ. ໄປຊ່ອຍແບບນັ້ນມັນຈັ່ງຖືກເນາະ. ນີ້ແຫຼະ ບັດເຂົາຊ່ອຍແລ້ວ ຜູ້ນັ້ນກໍເນລະຄຸນ ໂຕວ່າເພິ່ນ ເພິ່ນວ່າໂຕ ຍາດຕິພີ່ນ້ອງມັນບໍ່ຖືກກັນ ມັນຍາກ. ນີ້ແຫຼະສາຍບຸນທັງຫຼາຍເນາະ ຄືເວົ້າແຫຼະ ຕ້ອງມີສະຕິ ຕ້ອງສືບໄປຖາມຂ່າວ ຖາມຂ່າວຄົນເຮືອນໃກ້ພ້ອມ ວ່າເຂົາທຸກສາເຫດໃດເນາະ ຍ້ອນຫຍັງເຂົາຈຶ່ງທຸກ ດ້ວຍສາເຫດໃດ. ບໍ່ແມ່ນຊິເຫັນເຮືອນເຂົານ້ອຍ ໄປຖ່າຍໂລດ ໄປຊ່ອຍໂລດເນາະ ຕ້ອງສືບນະ. ບ່າວຄົນໄທບ້ານໄດ້ສືບຖາມຫຼາຍຫຼັງຄາໃກ້ໆ ແລ້ວກໍໄປສືບໄກໆ ແລ້ວກໍໄປຕ່າງບ້ານພ້ອມ ວ່າເຂົາທຸກດ້ວຍເຫດໃດ ເຂົາບໍ່ໄດ້ເຮັດແນວຜິດກົດໝາຍບໍ ອີ່ຫຍັງຕ່າງໆເນາະ. ກະຫຼາຍອັນຫຼາຍຢ່າງພີ່ນ້ອງ ມາໂຮມເນາະ ແລະເຮັດໃຫ້ຫົດຫູ່ໃຈ ທໍ້ໃນການທຳຄລິບເນາະ. ອີກຢ່າງກະວິວກະບໍ່ປັງແດ່ ເຮັດຫັ້ນເຮັດນີ້ກະໄດ້ ມາເຫັນຄລິບບ່າວຕຽງທອງ ໂອ້ຍ ພີ່ນ້ອງ ແນວນັ້ນກະມີເນາະ. ໝູ່ອຸດສ່າເອົາເຄື່ອງເອົາຂອງໄປເຮັດ ໄປສ້າງ ໄປຊ່ອຍເຫຼືອ ໃຫ້ໄດ້ພໍໄດ້ຢູ່ໄດ້ກິນເນາະ ເຮັດຫັ້ນເຮັດນີ້ ພໍໄດ້ມີບ່ອນຊົນບ່ອນນອນທີ່ດີ ກັບມາເປັນແບບນີ້ທຸກຄົນເລີຍເນາະ. ຄືເວົ້າແຫຼະພີ່ນ້ອງເນາະ ມາເຫັນກະຫົດຫູ່ໃຈນຳບ່າວຕຽງທອງເລີຍພີ່ນ້ອງ ມາເຫັນແລ້ວເນາະ. ຖ້າວ່າເປັນເຮົານີ້ກະ ໂອ້ຍ ໜັກໃຈແບບນັ້ນພີ່ນ້ອງເອີຍ. ເຮົາອຸດສ່າຊ່ອຍເຫຼືອ ເຮົາກະບໍ່ໄດ້ໄດ້ຫຍັງເນາະ ເຮົາກະໄດ້ຄວາມສຸກທີ່ຊ່ອຍເຫຼືອຜູ້ອື່ນນີ້ ໄດ້ຄວາມສຸກ ປະທັບໃຈ ເຮົາກະມີບໍ ມີກະບໍ່ໄດ້ມີພໍເທົ່າໃດ ອຶດໆຢາກໆຄືກັນນີ້ແຫຼະ ຍ້ອນຄວາມມັກຢາກຊ່ອຍເຫຼືອໝູ່ນີ້ແຫຼະ ຍ້ອນຄວາມມັກຢາກຊ່ອຍເຫຼືອສັງຄົມ ຊ່ອຍເຫຼືອເພື່ອນມະນຸດດ້ວຍກັນ ຊ່ອຍເຫຼືອ ບາງຄັ້ງສິ່ງທີ່ເຮົາວ່າລຳບາກແລ້ວກໍຍັງບໍ່ສ່ຳເຂົາເນາະ. ກະຄືເວົ້າແຫຼະ ບັດມາເຈີບາດນີ້ ໂອ້ ພີ່ນ້ອງເນາະ ຕາມການເບິ່ງຄລິບບ່າວຕຽງທອງ ໂອ້ຍ ພີ່ນ້ອງ ໂຫດຫຼາຍເນາະ. ກະອີ່ຕົນບ່າວຕຽງທອງກະປານນີ້ພີ່ນ້ອງ ຈັກຊິເຮັດແນວໃດເນາະ ລາວກະຊ່ອຍຄົນມາເປັນຮ້ອຍເປັນພັນ ແຕ່ວ່າຫຼາຍໆຄົນແລ້ວທີ່ລາວຊ່ອຍມານະ ຕັ້ງແຕ່ລາວທຳຄລິບມານີ້ເນາະ. ເຮົາກະເປັນຊ່ອງຜູ້ໜຶ່ງທີ່ມັກຊ່ອຍຄົນ ຄວາມຝັນ ຄວາມຫວັງ ຢາກຊ່ອຍເຂົາເຈົ້າ ພໍໃຫ້ເຂົາເຈົ້ານະຫຼຸດພົ້ນຈາກຄວາມທຸກ ໃຫ້ມັນດີຂຶ້ນກວ່າເກົ່າ ຫາວິທີໃຫ້ເຂົາເຮັດນັ້ນເຮັດນີ້ ຢາກສົ່ງເສີມເຂົາໃຫ້ມັນດີຂຶ້ນ. ມາເຫັນຄລິບນີ້ແລ້ວ ໂອ້ຍ ພີ່ນ້ອງ ຄລິບບ່າວຕຽງທອງເນາະ ຕອນອັນລາວຊັດຝາເຮືອນນະພີ່ນ້ອງ ໂອ້ ແຮງເຕັກໂຕນັ້ນເນາະ ແຮງອັນຕະລາຍ. ຖ້າວ່າໄປຜູ້ໜຶ່ງຜູ້ດຽວນະ ເຂົາອົດບໍ່ໄດ້ ເຂົາຕີ ເຮັດແນວໃດພີ່ນ້ອງ ຄືບ່າວຄົນໄທບ້ານນີ້ໄປຜູ້ດຽວຕະຫຼອດເນາະ ຄືເຫັນນັ້ນແຫຼະ. ເຕີ ພີ່ນ້ອງເອີຍ ບໍ່ໜ້າເປັນໄປແນວນັ້ນເລີຍເນາະ. ເຮົາຊ່ອຍເຫຼືອ ຫອບເງິນຫອບຄຳໄປຊ່ອຍເຫຼືອໝູ່ເນາະ ຜົນສຸດທ້າຍໝູ່ເນລະຄຸນ ອຸດສ່າໄປປຶກສາຫາລືກັບໝູ່ ພັດຢາກຕົບ ຢາກຕີ ຢາກເຮັດແນວທີ່ບໍ່ດີ ພີ່ນ້ອງເອີຍ ເອົາໄປຫຍຸ້ງຊີວິດຂອງເຂົາອີ່ຫຍັງຕ່າງໆ. ໂອ້ ແນວເລີກກະສາຍບຸນທັງຫຼາຍເນາະ ມີສະຕິລະມັດລະວັງ ເຕືອນສາຍບຸນພີ່ນ້ອງເນາະ ສາຍທີ່ມັກຊ່ອຍເຫຼືອຄົນຄືຂ້າພະເຈົ້ານີ້ເນາະ ຖ່າຍວິຖີຊາວບ້ານນຳ ຊ່ອຍເຫຼືອຄົນນຳນະພີ່ນ້ອງ. ກະຄືເວົ້ານັ້ນແຫຼະ ບາງຄັ້ງບາງຄາວກະໄປຊ່ອຍກະເງິນຊື້ຂະໜົມກະບໍ່ມີ ຕ້ອງໄດ້ລົງທຶນເອງ ຍ້ອນຄວາມມັກ ການທີ່ເຫັນເດັກນ້ອຍຜູ້ໜຶ່ງເນາະ ຕະລ່ອມຕະລ່ອມ ຫາບນ້ຳຫາບໃນ ເຮົາໃຫ້ຂະໜົມກ້ອນໜຶ່ງ ຫຼືຕຳເຂົ້າອີ່ຫຍັງເນາະ ເຮົາໃຫ້ຂະໜົມກ້ອນໜຶ່ງ ໂອ້ຍ ເຂົາເຈົ້າດີໃຈພີ່ນ້ອງເນາະ ບໍ່ເຄີຍມີໃຜໃຫ້ເຂົາ ບໍ່ເຄີຍໄດ້ນຳໃຜເນາະ ໃນຊົນນະບົດ ບ້ານນອກຄອກນາ. ນີ້ແຫຼະຈັ່ງວ່າໃຫ້ມີສະຕິລະມັດລະວັງສາຍບຸນທັງຫຼາຍເນາະ ເບິ່ງໃຫ້ຮອບຄອບພີ່ນ້ອງ ຊິຊ່ອຍໃຜກະ ມັນເປັນມາແລ້ວມັນຍາກ ມັນເປັນແບບນີ້ແຫຼະເນາະ ເປັນມາແລ້ວມັນຍາກເດ້ພີ່ນ້ອງເນາະ. ແລ້ວເລີກກະຊິໄດ້ຈົບຄລິບພຽງເທົ່ານີ້ເນາະ ຂໍຂອບອົກຂອບໃຈຫຼາຍໆເດີ ທຸກກຳລັງໃຈ ບໍ່ວ່າຊິພີ່ນ້ອງທັງຝັ່ງໄທ ທັງຝັ່ງລາວ ແລະ ຕ່າງປະເທດພີ່ນ້ອງເນາະ. EP ໜ້າພໍ້ກັນໃໝ່ພີ່ນ້ອງເນາະ. ແນວເລີກກະມີສະຕິລະມັດລະວັງນຳກັນເດີພີ່ນ້ອງເດີ. ສະບາຍດີເນາະ.